ອີກຽວຈ່າຍນິ້ວ ບັກຂຽວ ກູຊິເວົ້າຄວາມລວມໂຕທັງສອງເດີ. ກູວ່າມຶງຫັ້ນ ບັກຂຽວເດີນີ້ ກູວ່າມຶງຫັ້ນ ມຶງຢ່າສູ່ຄິດທະເຍີທະຍານຊິໄປປ່ຽນແປງລະບົບການປົກຄອງຂອງປະເທດ. ມຶງຢາກມີຊີວິດລອດ ໃຫ້ມຶງປ່ຽນພຶດຕິກຳ ພຶດຕິໄນຂອງມຶງຫັ້ນ. ຄັນເອກະສານມຶງຍື່ນເຂົ້າໄປແລ້ວ ມຶງຢ່າສູ່ຊ້າ ມຶງຢ່າສູ່ຊ້າຢູ່ໃນໂຊຊຽວ ເຂົ້າໃຈບໍ່? ໃຫ້ມຶງຢູ່ແບບງຽບໆ. ຄັນມຶງຢາກເຂົ້າປະເທດທີສາມ ດຽວນີ້ມຶງຢູ່ປະເທດທີສອງ ມຶງຢູ່ໃນຂະບວນການຂອງການຕວດສອບ ມຶງເຂົ້າໃຈບໍ່? ມຶງບໍ່ທັນໄດ້ຜ່ານເກນ ມຶງຜ່ານແຕ່ເອກະສານຍື່ນ ແຕ່ຍັງບໍ່ທັນໄດ້ຜ່ານການຕວດສອບວ່າຊິຜ່ານຫຼືບໍ່ຜ່ານ. ມຶງມີເງື່ອນໄຂອັນໃດທີ່ມຶງຊິລີ້ໄພເຂົ້າສູ່ປະເທດທີສາມ? ມຶງມາເຮັດການເຮັດງານຢູ່ປະເທດໄທ ແລ້ວມຶງມາຕັ້ງກະທູ້ເປັນປະຕິປັກກັບລັດຖະບານລາວ ເງື່ອນໄຂຂອງມຶງມັນບໍ່ຖືກຕ້ອງໂຕນີ້ນະ. ກູຄືບອກແລ້ວ ການທີ່ຊິຂໍລີ້ໄພບັກເທບໂຢ ບັກໂຈເຊບ ເຂົາຂໍເອກະສານມາແຕ່ລາວພຸ້ນ ເຂົາກໍ່ການກະບົດ ເຂົາເປັນປະຕິປັກ. ກົບໃນກະລາອອກມາເຫົ່າອີກແລ້ວທຸກຄົນ. ຮູ້ດີຮູ້ເກີນທຸກຢ່າງເນາະ. ເຈົ້າຄິດວ່າປະເທດໄທເປັນບ້ານປ່າເມືອງເຖື່ອນບໍ ທີ່ເຈົ້າຊິມາຂ້າມາຕີມາເຮັດອີ່ຫຍັງຂ້ອຍກໍໄດ້ ມັນງ່າຍປານນັ້ນພຸ້ນຫວາ? ພວກມະນຸດຖ້ຳນີ້ຄິດບໍ່ໄດ້ເລື່ອງແບບນີ້ເນາະ. ຄວາມຄິດ IQ ມັນຕ່ຳ ມັນໂງ່ ຄົນແບບນີ້ນະ. ມັນບໍ່ຮູ້ຫຍັງ ມັນກໍເວົ້າມົ້ວຊົ່ວເນາະ ສ້າງຄວາມປັ່ນປ່ວນເນາະ ໂຈມຕີຄົນອື່ນ ບໍ່ມີຂໍ້ມູນຫຼັກຖານເນາະ ເວົ້າໃຫ້ຄົນອື່ນນີ້ເວົ້າເປັນ ເບິ່ງຕົວເອງແດ່ເນາະ. ຄັນເວົ້າວິຈານຄົນອື່ນບໍ່ເປັນ ແລ້ວບໍ່ຕ້ອງມາເວົ້າເນາະ ອືອະຢູ່ ໄປຝຶກມາໃໝ່ ໄປເລົ່າມາໃໝ່ ຄ່ອຍມາເວົ້າ. ມຶງອິດສາກູບັກຕາແຕກເນາະ ມຶງໄດ້ແຕ່ເຫົ່າຢູ່ຫັ້ນແຫຼະເນາະ ມຶງເຮັດຫຍັງກູບໍ່ໄດ້ດອກ. ຖ້າບໍ່ຮູ້ຫຍັງເຮັດລະ ໄປລ້ຽງລູກລ້ຽງຫຼານຢູ່ບ້ານຢູ່ເຮືອນພຸ້ນ ບໍ່ກໍກະກັດຫຳຕາຍຊະ ເຊືອກ.